ເຈົ້າບ່າວນີ້ມາທາງເມືອງໜອງບົກແມ່ນບໍ່? ບ້ານຫຍັງເກາະ? ບຶງສານເທິງ. ບຶງສານເທິງ. ໂອ້ ນີ້ແຫຼະເຖົ້າແກ່ເຖົ້າຕາເອີຍ ມາແລ້ວ ມາແລ້ວ ເຄີຍມຸດເຄີຍມັກ ເຄີຍສ້າງເຄີຍສາ ພັດທະນາມາເຮືອນຊານ ຄັນນາບົກເຄີຍຮັບທາງ ຄັນນາບັງເຄີຍຮັບບ້ານ ພໍ່ເຖົ້າຂີ້ຄ້ານໃຫ້ນອນຢູ່ໃນເຮືອນ ຖ້ວຍລາຍຕັກແກງງົວ ຖ້ວຍລາຍຕັກແກງຄວາຍ ຖ້ວຍລາຍຕັກແກງຊ້າງກໍໄດ້ແລ້ວ. ນີ້ຄັນໄດເຫຼັກແຫຼະ ຄັນໄດເຫຼັກ ຄັນໄດທອງໃຫ້ຕົກໄວ້ ຄັນໄດໄມ້ລະໃຫ້ປ້ອນລົງມາ ຂໍຄືແດ່. ເອົາ ຖ່າຍຮູບຈັກໜ່ອຍ. ໜຶ່ງ ສອງ ສາມ ໂອເຄ. ໂອ້ ມັນຊິບໍ່ລຸກບໍ່ເນາະ? ນັບຮອດສາມ ມັນລອບໂລດເດີ ຢູ່ໃສ? ນັບໜຶ່ງ ນັບນຳກັນເດີພີ່ນ້ອງເດີ. ນັບສອງ ນັບສາມ. ເຈົ້າບ່າວ ຫອມນະແມ່ ຈັກຢືນແຕ່ລະແຍະຢູ່ນະ. ໂອ້ຍ ຖ່າຍຮູບເນາະ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ກໍຖືວ່າສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງຄຳໝັ້ນວິຖີລາວ. ກໍຖືວ່າມື້ນີ້ຜູ້ຂ້າຈະມາເກັບພາບບັນຍາກາດໃນການແຫ່ເຂີຍເນາະ ເຂດຊົນນະບົດ. ໄປ ຖືວ່າອັນນີ້ກໍແມ່ນທາງເຈົ້າບ່າວ ເຈົ້າບ່າວນີ້ມາທາງເມືອງໜອງບົກແມ່ນບໍ່? ບ້ານຫຍັງເກາະ? ບຶງສານເທິງ. ບຶງສານເທິງ. ໂອ້ ເຈົ້າບ່າວຢູ່ບ້ານບຶງສານເທິງພີ່ນ້ອງ ເມືອງໜອງບົກ ແຂວງຄຳມ່ວນເນາະ. ກໍຖືວ່າເພິ່ນກໍໄດ້ມາເອົາເມຍຢູ່ບ້ານນາທານ ເມືອງມະຫາໄຊ ແຂວງຄຳມ່ວນ ຄົນລະເມືອງ ຢູ່ຄົນລະເມືອງ. ກ່ອນກໍໄດ້ ກ່ອນ ກ່ອນໂຄລາດກໍໄດ້. ນີ້ ຕອນນີ້ກໍກຳລັງແຫ່ເຂີຍ. ໂອ້ ຖືວ່າຕອນນີ້ເນາະ ທາງເຈົ້າບ່າວເພິ່ນກະພ້ອມດ້ວຍລຸງຕາພາເຂົ້າເນາະ ຖືວ່າໝູ່ຄູ່ທີ່ວ່າກຳລັງແຫ່ເຂີຍເຂົ້າສູ່ເຮືອນເຈົ້າສາວເນາະ. ໃສ່ ໄວ້ໃສ່ໄພ້ປອມ ຜູ້ໃດ? ໂອ້ ໄພ້ປອມມັນກໍຢູ່ແຕ່ພຸ້ນລະ ເຂີຍ. ເຂີຍປອມ ຜູ້ໃດ ຜູ້ໃດ? ຜູ້ນີ້ ໂອ້ ຫຼໍ່ຂະໜາດພີ່ນ້ອງ ຖືວ່າ ຖືວ່າຕອນນີ້ເພິ່ນກໍກຳລັງຈະແຫ່ເນາະ ແຫ່ຂັນໝາກ ແຫ່ຂັນໝາກເຂົ້າໄປສູ່ເຮືອນເຈົ້າສາວ. ຖືວ່າຕອນນີ້ກໍມາຮອດທາງເຂົ້າເຮືອນເຈົ້າສາວແລ້ວເນາະ. ຖືວ່າຕາມຮີດຄອງປະເພນີຂອງຄົນລາວຊາວພຸດເນາະ ຖືວ່າເພິ່ນກະຈະມີການແຫ່ເຂີຍເຂົ້າໄປສູ່ເຮືອນເຈົ້າສາວເນາະ. ເພິ່ນນະ ເຮຍວັນ ຖືວ່າຕອນນີ້ກະກຳລັງເຂົ້າໄປສູ່ເຮືອນເຈົ້າສາວ. ເອົາ ໂຮ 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 ແບບນີ້ຈັ່ງແມ່ນວ່າແຫ່ເຂີຍ ຖືວ່າຕ້ອງມີການໂຮພີ່ນ້ອງເອີຍ ຕ້ອງມີການໂຮ. ຖືວ່າຕອນນີ້ກໍມາຮອດ ອັນນີ້ກໍສາວໜອງບົກແມ່ນບໍ່? ສາວເມືອງໜອງບົກບໍ່? ແລະຊິເອົາຫຼານມາຕອບແທນເນາະ. ໂອ້ ອັນນີ້ຖືວ່າເພິ່ນຈະຮັບດ້ວຍເບຍເນາະ. ນເຮືອນວ່າຊັ້ນຊະ. ມັນຫຼາຍຂັ້ນຕອນ ຮີດຄອງປະເພນີເພິ່ນ ຕ່າງແຕ່ໃໝ່ ແຕ່ໃໝ່ຕ່າງເກົ່າແທ້. ອັນນີ້ແຫຼະເຖົ້າແກ່ເຖົ້າຕາເອີຍ ມາແລ້ວ ມາແລ້ວ. ເຄີຍບຸນເຄີຍມັກ ເຄີຍສ້າງເຄີຍສາ ພັດທະນາມາເຮືອນຊານ. ຄັນນາບົກເຄີຍລັບທາງ ຄັນນາບັງເຄີຍລັບບ້ານ ຜູ້ເຖົ້າຂີ້ຄ້ານໃຫ້ນອນຢູ່ໃນເຮືອນ. ເອົາແກງ ຖ້ວຍຫຼາຍຕັກແກງງົວ ຖ້ວຍຫຼາຍຕັກແກງຄວາຍ ຖ້ວຍຫຼາຍຕັກແກງຊ້າງກໍໄດ້ແລ້ວ. ນີ້ຄັນໄດເຫຼັກແຫຼະ ຄັນໄດເຫຼັກ ຄັນໄດທອງໃຫ້ຕົກໄວ້ ຄັນໄດໄມ້ລະໃຫ້ປ້ອນລົງມາ ຂໍຂຶ້ນແດ່. ວ່າຂໍໄດ້ເພິ່ນຈະຂຶ້ນເລີຍເນາະ. ອັນນີ້ກໍແມ່ນພາຂວັນ ຖືວ່າເພິ່ນ ທາງເຈົ້າບ່າວນີ້ເພິ່ນຈະມີພາຂວັນ ພາໜຶ່ງເນາະ ທີ່ວ່າມາແຫ່ ແຫ່ມາສູ່ເຈົ້າບ່າວ ເຈົ້າສາວ. ວ່າເຮົາຈະຂຶ້ນໄປທາງເທິງເຮືອນກ່ອນພີ່ນ້ອງເອີຍ. ໄປ ຖືວ່າຂຶ້ນໄປເບິ່ງທາງເຈົ້າບ່າວເພິ່ນແຫ່ຂຶ້ນມາທາງເທິງເຮືອນ. ອັນນີ້ກໍຖືວ່າຮີດຄອງເພິ່ນນີ້ ເພິ່ນຈະຍິນເບຍຕ້ອນຮັບ ຕ້ອນຮັບຝ່າຍເຈົ້າບ່າວ ແຕ່ເຮົາເປັນມືກ້ອງບໍ່ກິນກໍໄດ້ ເພິ່ນວ່າ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ແຂວງຄຳມ່ວນ ເມືອງມະຫາໄຊ ບ້ານນາທານເນາະ ລົງວັນທີ 8 ເດືອນ 5 2025 ອີງຕາມກົດໝາຍວ່າດ້ວຍຄອບຄົວເລກທີ 05/ສຄຊ ລົງວັນທີ 26 ກໍລະກົດ 2008 ອີງຕາມຄວາມຮັກມັກຂອງຄູ່ບ່າວສາວ ໃນວັນທີ 9 ເດືອນ 5 2025 ຢູ່ທີ່ເຮືອນທ່ານແອະ ບຸນຊູ ບຸນໄຊເນາະ ໜ່ວຍ 2 ບ້ານນາທານ ເມືອງມະຫາໄຊ ແຂວງຄຳມ່ວນ ເພື່ອພ້ອມກັນເນາະ ຈັດການ ຈັດງານຜູກແຂນລະຫວ່າງຄູ່ບ່າວສາວ ຄືທ້າວອິນພົນ ໄຊຊະນະເນາະ ແລະ ນາງກາດົກຈັນ ບຸນໄຊ ໃນວົງເລັບ ອ້ນ ເນາະ ໃນວັນທີ ເກີດວັນທີ 12 ເກີດວັນທີ 11 ເດືອນ 3 2003 ແລ້ວກະບ່າວສາວ ຜູ້ບ່າວນີ້ເກີດວັນທີ 12 ເດືອນ 4 2004 ເນາະ ແລ້ວກະຮີດຄອງລວມ ກໍຖືວ່າຕອນນີ້ທາງ ເພິ່ນຄາດຄ່າດອງ 19 ລ້ານ ຄຳ 1 ບາດ ເຖົ້າ ແກ່ເພິ່ນກຳລັງອ່ານ ເນາະ ງົວໜຶ່ງໂຕ ບົດບັນທຶກເນາະ ໝູສາມໂຕ ແຈ້ງໃຫ້ ປົງສົດໃນມື້ແຕ່ງ ທັງສອງຝ່າຍໄດ້ຮູ້ 16 ລ້ານ ຄຳ 2 ສະຫຼຶງເນາະ ຖືວ່າຍັງຄ້າງຢູ່ນຳແກ້ວນຳເຂີຍ ເງິນ 3 ລ້ານກີບກັບຄຳ 2 ສະຫຼຶງເນາະ ໄປບໍ່ຖີ່ໜີ້ທຳເອົາ. ຢືນຮຽງກັນ ຢືນຮຽງກັນ. ເຈົ້າບ່າວແທ້ຢູ່ເບື້ອງຂວາ ເຈົ້າສາວຢູ່ໃສເບື້ອງຂວາ ຮູ້ຢູ່ບໍ່ ເບື້ອງຂວາຢູ່ໃສ? ເບື້ອງຂວາ ເຕັງຊ້າຍຄະແດ່ ດີກວ່າເຕັງຂວາ. ເຂີຍລອງເຮົານີ້ຢູ່ໃສນີ້? ເອົາເຕັງຂວາບໍ່ ຫຼືເຕັງຊ້າຍນີ້? ເອົາ ໂອ້ຍ ເອົາເບິ່ງກ້ອງກ່ອນ. ເອົາ ຖ່າຍຮູບຈັກໜ່ອຍ. ໜຶ່ງ ສອງ ສາມ ໂອເຄ. ໂອ້ ມັນຊິບໍ່ລຸກບໍ່ເນາະ? ເອົາ ພີ່ນ້ອງ ມື້ນີ້ກໍເປັນມື້ງາມຍາມດີເນາະ ພີ່ນ້ອງເນາະ. ມື້ສີວັນຊອບ ມື້ປະກອບວັນງາມ ເປັນມື້ວັນວິວາມະຫາມົງຄົນລະຫວ່າງທ້າວອິນພົນ ແລະ ນາງກາດອກຈັນ ພີ່ນ້ອງເອີຍ. ໄດ້ເຊີນບັນດາທ່ານບັນດາແຂກຜູ້ມີກຽດເນາະ ທຸກບ້ານທຸກທີ່ມາຮ່ວມໃນງານວິວາມະຫາມົງຄົນມື້ນີ້. ພີ່ນ້ອງມາມື້ນີ້ຮູ້ຢູ່ບໍ່ວ່າ ເຈົ້າບ່າວກັບເຈົ້າສາວນີ້ເພິ່ນລົມກັນມື້ໃດ? ພີ່ນ້ອງຮູ້ຢູ່ບໍ່? ບໍ່ຮູ້, ມິດສ້ອຍມ້ອຍ. ເພິ່ນຮັກກັນມື້ໃດ? ພີ່ນ້ອງຮູ້ຢູ່ບໍ່? ເພິ່ນແຊັດຫາກັນມື້ໃດ? ຮູ້ຢູ່ບໍ່? ບໍ່ຮູ້ອີກ. ຄັນບໍ່ຮູ້ບໍ່ເປັນຫຍັງພີ່ນ້ອງ. ຊິໃຫ້ເຈົ້າບ່າວກັບເຈົ້າສາວນີ້ຈັດກິດຈະກຳເພື່ອສະແດງຄວາມຮັກຄວາມແພງລະຫວ່າງຄູ່ບ່າວສາວ ເພື່ອເປັນຫຼັກຖານເນາະພີ່ນ້ອງເນາະ. ໃຫ້ບັນດາທ່ານບັນດາແຂກຜູ້ມີກຽດໄດ້ວັດແທກດ້ວຍສາຍຕານຳກັນ ແລ້ວກໍໄດ້ບັນທຶກເຂົ້າວິດີໂອເນາະ ເພື່ອເປັນຫຼັກຖານໃຫ້ລູກໃຫ້ຫຼານໄດ້ເບິ່ງເນາະ ມື້ໜ້າມື້ໃນພີ່ນ້ອງເອີຍ. ຊິໃຫ້ເຈົ້າບ່າວນີ້ຫອມເຈົ້າສາວກ່ອນເດີ. ຫຼັງຈາກນັ້ນເຈົ້າສາວຮອບເຈົ້າບ່າວ ວິດຈາກຄູ່ສົມລົດແລ້ວ ກໍຍັງມີຄູ່ລອງອີກ ສູ້ກັບຄູ່ສົມລົດ. ຜູ້ໃດຫຼຸບກໍອົດເອົາເດີ. ຄັນໄພປອມນີ້ຫຼຸບກໍອົດເອົາ ທົມເອົາເດີ. ເອົາ ເຈົ້າບ່າວເຮົາຕຽມຕົວ ກ້ອງເຮົາຕຽມເດີ ກ້ອງເຮົາເດີ. ນັບໜຶ່ງເຖິງສາມເດີ ເຈົ້າບ່າວເດີ. ນັບຮອດສາມມັນລອບໂລດເດີ ຢູ່ໃສ. ນັບໜຶ່ງ ນັບນຳກັນເດີພີ່ນ້ອງເດີ. ນັບສອງ ນັບສາມ. ເຈົ້າບ່າວ ຫອມນະແມ່ ຍັງຢືນຕະແຍະຢູ່ນະ. ໂອ້ຍ ແມ່ນອີ່ສັງບາດນີ້. ໂອ້ຍ ລະວັງຄາເບິ່ງກ້ອງເພິ່ນບາດ. ເອົາໃໝ່ ເອົາໃໝ່ ຕັ້ງໃຈຈົບດີ. ຫອມຄ້າງໄວ້ດົນໆເດີ. ເຈົ້າບ່າວແລ້ວຫອມກ່ອນ. ຕຽມຟັງໂຄສົກເວົ້າເດີ. ຫອມແບບໃດ? ຫອມແບບຫວານໆນະ ຫອມແບບໃດ? ນັບຮອດສາມແລ້ວຫອມໂລດ. ລະວັງແກ້ມເມຍຂາດ. ຟັງເດີ ຟັງສຽງນັບເດີ ບັກອ້າຍເດີ. ນັບໜຶ່ງ ໄອກ່ອນ. ນັບສອງ ນັບສາມ. ແມ່ນປີສັງອັນນັ້ນ. ໂອ້ ຫອມຄ້າງໄວ້ ຫອມຄ້າງໄວ້ ຫອມຄ້າງໄວ້. ຢ່າຄືແບ້ກິນໝາກຖົ່ວນີ້ແຫຼະບາດນີ້. ບໍ່ເອົາ ບໍ່ເອົາ ພີ່ນ້ອງເອີຍ ບໍ່ງາມປານໃດ. ມືກ້ອງເພິ່ນວ່າພາບອຽງວ່າ ແລັກບາດດຽວນີ້ບໍ່ທັນໄດ້ເຫັນຊ້ຳ ພີ່ນ້ອງ. ເອົາໃໝ່ ເອົາໃໝ່ ຕັ້ງສະຕິຈຸບເຈືອ. ກ້ອງບໍ່ທັນລະ ຖືວ່າໄດ້ຫອມໃໝ່ເລີຍ. ກ່ຽວແລ້ວນະ. ຟັງສຽງນັບ. ເມຍນີ້ກອດແອວຜົວ ຜົວກອດຄໍເມຍ ແຕ່ຢ່າໄປກອດແຮງ ໃຈຂາດນະພີ່ນ້ອງ. ໂອ້ຍ ແມ່ນຜູ້ໃດອັນຖອກນ້ຳລົງມາບາດນີ້ ບໍ່ແມ່ນນ້ຳຫອມເດີພີ່ນ້ອງເອີຍ ຄັນນ້ຳຫອມໄຄແດ່. ເອົາ ຟັງສຽງນັບເດີ ຕັ້ງສະຕິຈຸບເຈືອ. ນັບໜຶ່ງ ນັບສອງ ນັບສອງ ເຄິ່ງ. ພ້າວ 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 ພ້າວ. ໂອ້ຍ ກໍຫາສອງເຄິ່ງ ບໍ່ທັນຮອດສາມ ເອົາແລ້ວທາງນັ້ນ ໃຈຮ້ອນ. ໂອ້ຍ ໂພດ ໂພດ ໂພດ. ບໍ່ທັນໄດ້ເປັນທາງການ ພ້າວ. ແມ່ນເປັນຫຍັງ ບໍ່ຕິດໃຈ ເພິ່ນຈະເອົາເລີຍ ອັນນັ້ນກໍດີ. ໂອ້ຍ ເພິ່ນວ່າພ້າວໃດ ພ້າວ ພ້າວ. ນັບກ່ອນ ນັບກ່ອນ ນັບກ່ອນ. ຖ່າຍຮູບເຮົາ ຖ່າຍຮູບເຮົາ. ໜຶ່ງ ສອງ ສາມ ເອົາຫອມຄ້າງໄວ້ບາດນີ້ ຄັນຕິດໃຈແລ້ວເອົາຈັກ 2 ຊົ່ວໂມງນີ້. ໂອ້ຍ ໂອເຄ ໂອ້ຍ ຍັງເຈົ້າສາວ ຍັງເຈົ້າສາວບາດນີ້. ເພິ່ນວ່າຈັກເປັນແນວໃດບາດນີ້ວ່າ ເພິ່ນເວົ້າ ຫອມແນວໃດກໍບໍ່ສະໃຈ ເພິ່ນວ່າເອົາເບິ່ງຈົນເມຍໜີ ເພິ່ນວ່າກີ້ນີ້ ຈົນດຶງແກ້ມໜີ. ເອົາ ບາດນີ້ເຊັກຊີອີ່ຫຼ້າບາດນີ້ ພໍແລ້ວບໍ່ ເຈົ້າບ່າວນີ້ ພໍແລ້ວບໍ່ ສະໃຈແລ້ວບໍ່ບາດນີ້? ພໍແລ້ວ ພໍແລ້ວ ພໍແລ້ວເນາະ ມື້ແລງຈະຫອມຕໍ່ເນາະ. ເອົາ ອີ່ຫຼ້າຕັ້ງໃຈ ອາບບໍ່ຢູ່ບໍ່ນ້ຳຫັ້ນ ເຈົ້າບ່າວອາບຢູ່ບໍ່ ນ້ຳຄືນ. ໂອ້ຍ ອະນາໄມເຈົ້າດີເດ້ອີ່ຫຼ້າເອີຍ ແກ້ມຜົວເຈົ້າຫັ້ນໃດ ຫອມໄປຫອມມາແລ້ວບໍ່ໄດ້ແລ້ວ ໄປອາບນ້ຳ. ເອົາ ນັບໜຶ່ງ ນັບສອງ ນັບສາມ. ຍັງ ຍັງ ໄດ້ແຕ່ມັນແຈດບາດນີ້ ແຈດບາດນີ້ມັນຢ່າແລ້ວ ທັນແຍະ ກ້ອງເຮົາກໍດີ ບໍ່ທັນ ພາບອຽງ ບໍ່ໄດ້ ບໍ່ຄັກປານໃດ. ເອົາໃໝ່ ເອົາໃໝ່ ອຽງເລີຍເນາະ ອຽງເລີຍຈ້ະ. ນັບໜຶ່ງ ນັບສອງ ກອດແອວໄປນັ້ນແຫຼະ ນັບ ກອດກັນແໜ້ນໆ ນັບສາມ. ທ່ານບີບຢູ່ບໍ່ ກ້ອງກໍໄດ້ ຍັງ ຍັງບໍ່ທັນເລີຍ ຍັງບໍ່ທັນ. ເອົາໃໝ່ ເອົາໃໝ່ ໂອ້ຍ ໄວໂພດ. ຄ້າງ ອີກບາດໜຶ່ງຄ້າງໄວ້ເດີ ອີກຄ້າງໄວ້ເດີ ບາດໜຶ່ງເດີ. ເຮັດຄືງົວກິນເກືອນີ້ນະ ຊິດົນໆນະ. ຢ່າໄປເຮັດຄືແບ້ກິນໝາກຖົ່ວ ລວບບາດດຽວເຫຼື້ອມ. ເອົາ ນັບໜຶ່ງ ໃຫ້ມັນທັນຖ່າຍຮູບ ນັບເດີ ສອງ ນັບ ແຍ່ໃສ່ຜົວບໍ່ກົ້ມລົງມາໃຫ້ຈັກເທື່ອ. ໄດ້ແລ້ວ ໄດ້ແລ້ວ. ດຶງຄໍລົງມາໂລດນາ. ທາງນີ້ເດ້ ທາງນີ້ເດ້. ເອົາບໍ່? ເຂີຍປອມກໍເອົາຢູ່ບໍ່? ໂອ້ຍ ຕາຍ ເພາະວ່າບໍ່ເອົາ ເສຍເງິນໃສ່ບັດ ຈົນວ່າມັນຊິລຸກ. ດຽວມີແຕ່ລຳວົງສະມາທິເລີຍ. ຂອບອົກຂອບໃຈທັງຄູ່ສົມລົດເນາະ ໃຫ້ຢູ່ດີມີແຮງ ຢູ່ດີມີແຮງ ຕະຫຼອດຮອດຄູ່ລອງບາດນີ້. ເອົາ ເປີດຮອດປະຖົມ ສວດໆ.